ອັນເພິ່ນວ່າຍັງຂາດຫຍັງແດ່ ອັນວ່າອຸປະກອນເຮັດຫ້ອງນ້ຳນ້ອງນ້ອຍນະ? ເອີ ກະຄືເວົ້າແຫຼະ ຊື້ບລັອກຊື້ດິກ ແລ້ວກະມີແຕ່ປູນ ແຮ່ຊາຍເດ້ ເຮົາມີແລ້ວເດ້. ປູນນີ້ ຫົວວຽດ ປູນນີ້ເຈົ້າ ອັນ ແດງກັບຂຽວຫັ້ນແຫຼະ. ເອົາຢ່າງຈັກສອບຕອນທີ່ເຈົ້າເຮັດອັນຢູ່ເຮືອນນ້ອງນ້ອຍຕອນນະ ຢູ່ນາລາວນະ? ກໍປະມານປູນແດງ ເຮົາບໍ່ໄດ້ເອົາປູນຂຽວເບິດ ຄືວ່າເອົາປະມານປູນແດງ ເອົາສີ່ສອບສະປາຍເທ ມີແຕ່ແປະກັບມັນຫັ້ນແລ້ວ ປູນຂຽວ 10 ສອບ ໂຕເກົ່າເຮົານີ້ເພິ່ນຍັງຢູ່. ດີໃຈນຳແລ້ວລູກເອີຍ ຈະວ່າຊຸດ ຈະວ່າ ໂອ້ຍ ດີໃຈແລ້ວ ຢູ່ນີ້ບໍ່ເຄີຍໄດ້ຈັບເງິນເປັນລ້ານເປັນແສນ. ຄັນວ່າເຂົາວ່າ ເງິນຫັ້ນ 30 ລ້ານ 40 ລ້ານ ຈັກແບບໃດ ແມ່ຫັ້ນບໍ່ເຄີຍເຫັນເງິນ 30 ລ້ານ 40 ລ້ານ ບໍ່ເຄີຍມີ. ພຸ້ນແຫຼະ ຖ້າເອົາລູກສາວໃຫຍ່ພຸ້ນແຫຼະເນາະ. ໂດຍ. ເອົາ ພີ່ນ້ອງເນາະ ຍັງນັ່ງຢູ່ບ້ານຢູ່ເຮືອນນ້ອງເພິ່ນຄືເກົ່າແຫຼະພີ່ນ້ອງ ແຕ່ວ່າພໍດີວ່າມີທາງແມ່ເພິ່ນໂທມາມື້ກີ້ນີ້ເນາະພີ່ນ້ອງເນາະ ກໍເລື່ອງບ້ານເລື່ອງເຮືອນນ້ອງນ້ອຍແຫຼະ ໂທຖາມທາງຊ່າງຍາວເພິ່ນອີກກ່ອນເນາະ. ໂດຍ. ຝົນຕົກບໍ່? ຝົນຕົກບໍ່ທາງນັ້ນ? ໂດຍ ພໍດີວ່າ ຕົກແລ້ວດຽວນີ້ ເຈົ້າຢູ່ໃສດຽວນີ້? ພີ້ ຢູ່ສະຫວັນພີ້. ໂອ້ ຢູ່ສະຫວັນວ່າ ລົງ ໃຫ້ລາຄາເທົ່າໃດນະ? ຮະ? ໂລ ອັນເພິ່ນວ່າຍັງຂາດຫຍັງແດ່ ອັນວ່າອຸປະກອນເຮັດຫ້ອງນ້ຳນ້ອງນ້ອຍນະ? ເອີ ກະຄືເວົ້າແຫຼະ ຊື້ບລັອກຊື້ດິກ ແລ້ວກະມີແຕ່ປູນ ແຮ່ຊາຍເດ້ ເຮົາມີແລ້ວເດ້. ປູນນີ້ ຫົວວຽດ ປູນນີ້ເຈົ້າ ອັນ ແດງກັບຂຽວຫັ້ນແຫຼະ. ເອົາຢ່າງຈັກສອບຕອນທີ່ເຈົ້າເຮັດອັນຢູ່ເຮືອນນ້ອງນ້ອຍຕອນນະ ຢູ່ນາລາວນະ? ກໍປະມານປູນແດງ ເຮົາບໍ່ໄດ້ເອົາປູນຂຽວເບິດ ຄືວ່າເອົາປະມານປູນແດງ ເອົາສີ່ສອບສະປາຍເທ ມີແຕ່ແປະກັບມັນຫັ້ນແລ້ວ ປູນຂຽວ 10 ສອບ ໂຕເກົ່າເຮົານີ້ເພິ່ນຍັງຢູ່. ເວົ້າແລ້ວມັນພໍກະເທີນ ກະເອົາຢ່າງລະ ເອົາເປັນ 15 ຊະ ປູນຂຽວ 10 ປູນແດງ ປູນແດງຫ້າຊະ. ເອີ ແນວນັ້ນກໍໄດ້. ເຫຼັກກໍຍັງພໍໄດ້ຢູ່ລະວ່າ ລວດມັດກໍຍັງພໍໄດ້ຢູ່ລະວ່າ. ໂອ້ຍ ລວດກໍຍັງບັກຫຼາຍໜຶ່ງ ບັດເຫຼັກກໍແມ່ນ້ອງນ້ອຍແກ່ໄປຢູ່ເດ້ວານນີ້ ວານຊືນນີ້. ເອີ ເຫັນແລ້ວ ກໍເຫັນຢູ່. ເຫຼັກນະ ມື້ອື່ນຊິຂຶ້ນໄປ. ເອີ ແຮງແບບນີ້ເຮັດຫຍັງໄດ້ນີ້ ຕາຍຄັກແລ້ວຂ້ອຍ. ແລ້ວກະສ່ວນລາຄານະ ຊ່ຳເຈົ້າເວົ້າຫັ້ນບໍ່ ລາຄາອັນສ້າງກະ 5 ລ້ານບໍ່ ເຈົ້າເວົ້ານະ? ໂດຍ ໂດຍ. ໂອເຄ ມີແຕ່ວ່າເລັ່ງມືອັນໂຕເຮືອນແຫຼະ ໃຫ້ມັນແລ້ວກ່ອນ ແລ້ວກະຈັ່ງສືບໂຕນັ້ນຕໍ່ເດີ. ໂດຍ ໂດຍ. ໂອເຄ ໂອເຄ ເຮົາໂທແຈ້ງເຈົ້າຊື່ດອກ ເພາະວ່າເພິ່ນຖາມມານະ ເພິ່ນວ່າເພິ່ນຊິຊ່ອຍ. ໂອເຄ ໂອເຄ ພໍ່ ໂອເຄ. ເອົາ ພີ່ນ້ອງເນາະ ທີນີ້ກະໂທຖາມທາງພໍ່ຍາວລາວ ພີ່ນ້ອງເນາະ ທາງຊ່າງຍາວເພິ່ນລະ ພີ່ນ້ອງເອີຍ. ເອົາ ຈັ່ງໃດກະຂໍກາບທັກທາຍສະບາຍດີເດີ ພີ່ນ້ອງເດີເນາະ FC ກັນເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳ ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າ ພີ່ນ້ອງເນາະ. ມື້ນີ້ກະຍັງຢູ່ນີ້ແຫຼະ ພີ່ນ້ອງເນາະ ສະຫວັນພີ້ລະ ລົງມາຫານ້ອງເພິ່ນສອງຄົນນີ້ແຫຼະ ພີ່ນ້ອງເນາະ. ຄວາມຫັ້ນບ່າວຕ້າຖ່າຍຄລິບໄປກະຖາມທາງພໍ່ເພິ່ນນັ້ນແຫຼະ ພີ່ນ້ອງເນາະ. ນີ້ກະຊິເຂົ້າໄປຖາມຂ່າວໆເລື່ອງລູກເລື່ອງເຕົ້າເພິ່ນກ່ອນ ຄືວ່າໄປໂຮງຮ່ຳໂຮງຮຽນ ຮຽນຈັ່ງໃດ ພີ່ນ້ອງເນາະ ຮອດຈັ່ງໃດ ຂັ້ນຕອນການຮຽນ ມີການຂາດຕົກບົກຜ່ອງຫຍັງບໍ່ ພີ່ນ້ອງເນາະ. ບາງທີນ້ອງເພິ່ນໄດ້ຮັບການຊ່ວຍເຫຼືອກໍມີ ພີ່ນ້ອງເນາະ. ບ່າວຕ້າກໍນີ້ແຫຼະ ກໍບໍ່ໄດ້ເປັນກະບອກສຽງໃຫ້ເພິ່ນເນາະ. ເຮົາບໍ່ມີເງິນບໍ່ມີຫຍັງຊ່ອຍເພິ່ນ ກະນີ້ແຫຼະ ພໍໄດ້ຝາກພີ່ຝາກນ້ອງເນາະ ຜູ້ໃຈບຸນໃຈກຸສົນ ແລະ ຢາກຊ່ວຍເພິ່ນ ພີ່ນ້ອງເອີຍ. ແລ້ວກະຂໍກາບທັກທາຍສະບາຍດີອີກເທື່ອໜຶ່ງເດີ ພີ່ນ້ອງເດີເນາະ. ຟ້າລົງຝົນຕົກ ພີ່ນ້ອງເອີຍ ເລື່ອງບ້ານເຮືອນຊານນ້ອງນ້ອຍກະຂຶ້ນໄປກະຄືບ່າວຕ້າເວົ້າຫັ້ນແຫຼະ ພີ່ນ້ອງເນາະ. ຟ້າລົງຝົນຕົກຈັ່ງຊີ້ ພໍ່ຊ່າງລາວກໍບໍ່ໄດ້ຂຶ້ນໄປ ຂຶ້ນໄປກະຈັກ ອີ່ຫຍັງກໍນັ່ງຖາມໂອ້ລົມກັນ ຄືມາແຖວນີ້ແຫຼະພີ່ນ້ອງເນາະ. ບັດນ້ອງນ້ອຍບັດແຂ່ງຟ້າແຂ່ງຝົນລົງມາອີກ ລາວກໍໄດ້ FC ເພິ່ນຍັງວ່າຢູ່ ໂທບອກນ້ອງນ້ອຍວ່າຊິໄປແປງລົດວ່າຊັ້ນ ແທ້ຈິງໄປເຮືອນນ້ອງເບວນ້ອງໂບ ກໍຄືບ່າວຕ້າເວົ້າໃນຄລິບແຫຼະພີ່ນ້ອງເນາະ. ໃຈເຢັນໆ ຟັງຄັກໆ ກະທາງລົງມາພີ່ນ້ອງເນາະ ຄືເຮົາລົງມານະ ເຮົາກໍຕ້ອງຖ່າຍຄລິບເລາະລົງມາແຫຼະ ເພື່ອມີຄລິບລົງຢູທູບພີ່ນ້ອງເນາະ. ຄືນີ້ແຫຼະນີ້ ກໍມາຫານ້ອງລາວນີ້ ນີ້ ແລ້ວກໍກັບຂຶ້ນເມືອກໍໃຫ້ເພິ່ນເຊັກຖ່ວງລໍ້ມັນໃຫ້ພີ່ນ້ອງເນາະ. ລົດກໍໄດ້ ບໍ່ແມ່ນຊິວ່າ 3-4 ຊົ່ວໂມງເນາະ ເຮັດກໍໄດ້. ເພິ່ນວ່າໂທບອກນ້ອງນ້ອຍຕົວະວ່າຊິໄປເຊັກລົດ ແປງລົດວ່າຊັ້ນ ຄວາມບໍ່ຈິງວ່າຊັ້ນ. ໂອ້ຍ ພີ່ນ້ອງໃຈເຢັນໆ ກະບໍ່ກະບາບນ້ອງນ້ອຍແດ່ບໍ່ພີ່ນ້ອງເນາະ. ຟ້າລົງຝົນຕົກຊິກະບາບນ້ອງລາວແດ່ ໃຫ້ນ້ອງເພິ່ນຢູ່ເຮືອນຢູ່ຊານແດ່ ອອກມາກໍບໍ່ໄດ້ເຮັດຫຍັງນະ. ເຮົາມີທາງໄປທາງອື່ນກໍໄປນຳພີ່ນ້ອງເນາະ. ກໍມີແຕ່ວ່າເລື່ອງຫ້ອງນ້ຳນ້ອງນ້ອຍ ກໍມີທາງແມ່ລັດພີ່ນ້ອງເນາະ ມີທາງແມ່ລັດລາວຖາມມາພີ່ນ້ອງເນາະ ເພາະວ່າທາງຄ່າຊ່າງນັ້ນ ມີທາງອ້າຍຮັກພີ່ນ້ອງເນາະ ທາງອ້າຍຮັກເພິ່ນວ່າເພິ່ນຊິຮັບພີ່ນ້ອງເນາະ. ເພິ່ນວ່າເພິ່ນຊິຮັບຢູ່ຄ່າຊ່າງ ຄືບ່າວຕ້າຄືເວົ້າຫຍອກນ້ອງນ້ອຍແຫຼະ ນ້ອຍເອີຍ ຊັ້ນເນາະ ໄວໄດ໋ ຊ້າຫຼາຍ ວັນເວລາມັນປ່ຽນ ຫົວຫຍັງມັນກໍປ່ຽນໄປໄດ້ວ່າ ພວມເພິ່ນຢາກໃຫ້ນີ້ ແຕ່ວ່າບັງເອີນພີ່ນ້ອງເນາະ ງົບສ້າງສານ້ຳຂອງນາຍນ້ອງນ້ອຍເພິ່ນບໍ່ມີ. ນີ້ກໍພໍດີແມ່ເພິ່ນໄດ້ຍິນເວົ້າໃນຄລິບໃນຫຍັງແຫຼະວ່າມີຄ່າຊ່າງພີ່ນ້ອງເອີຍ ແມ່ເພິ່ນກໍເລີຍໃຫ້ບ່າວຕ້າລອງຖາມຊ່າງເບິ່ງນະວ່າຍັງຂາດຫຍັງແດ່. ຊ່າງລາວວ່າຊື້ບລັອກມາເພີ່ມອີກ 100 ກ້ອນພີ່ນ້ອງເນາະ ຊື້ບລັອກມາອີກ 100 ກ້ອນ ແລ້ວກະປູນ ລາວບອກວ່າສີ່ປູນແດງ ແຕ່ວ່າບ່າວຕ້າມັນກະເທີນນະ ເອົາຫ້າເລີຍຊະ ເພາະວ່າຈັກໜ້ອຍບັດຊິຕິວ່າປູນບໍ່ພໍ ເທບາງໂພດ ຈັ່ງຊັ້ນຈັ່ງຊີ້ນະ ເອົາຫ້າສອບເລີຍຊະ ປູນແດງ ປູນຂຽວນີ້ກະເອົາເປັນຈັກ 10 ສອບວ່າຊັ້ນເນາະ ພໍດີເປັນ 15 ສອບ ແລ້ວກະທໍ່ໂຖແຫຼະພີ່ນ້ອງເນາະ ໂຖສ້ວມແຫຼະ ເທົ່ານັ້ນແຫຼະວ່າ ກະໜ້າຈະບໍ່ຮອດ 10,000 ບາດດອກພີ່ນ້ອງເນາະ ແລ້ວກະສັງກະສີຫົກແຜ່ນ ບໍ່ຮອດດອກ 10,000 ບາດ ກ້ອນດິນບລັອກເດີພີ່ນ້ອງເດີ ຈາກທີ່ບ່າວຕ້າເຄີຍຊື້ນະ ເຮືອນເຈົ້າຂອງ ແຕ່ວ່າເຮືອນນ້ອງນ້ອຍນີ້ໄລ່ 5,000 ຊະ ບ່າວລີວ່າກ້ອນ 5,000 ເນາະ 50 ກ້ອນ 50 500 ເນາະ ບໍ່ແມ່ນ 100 ໂອ້ຍ ພີ່ນ້ອງເອີຍ 100 ກ້ອນ ຄູນໃຫ້ກ້ອນ 5,000 ກະຫ້າ ກະເປັນຢູ່ 500,000 ພີ່ນ້ອງເນາະ 500,000 ກີບ ພີ່ນ້ອງເນາະ 500,000 ກີບ ກະສ່ວນສັງກະສີກະແຜ່ນໜຶ່ງ ອັນນີ້ບ່າວຕ້າກໍບໍ່ໝັ້ນໃຈວ່າມັນຖືກແຜ່ນຈັກຟຸດນະນະ ກະສັງກະສີນີ້ກະຄວາມຍາວມັນບໍ່ສ່ຳກັນໄດ໋ພີ່ນ້ອງເນາະ ກໍຖ້າ 9 ຟຸດນີ້ເບິ່ງເດີ ຖ້າບ່າວຕ້າເຄີຍຊື້ຕອນນັ້ນຄືວ່າແຜ່ນລະຫ້າ ບໍ່ໄດ້ 50 ມັນກະດົນແຫຼະພີ່ນ້ອງເນາະ. ແຕ່ຖ້າປີກ່ອນໆ ນີ້ນະ ເຄີຍຊື້ຢູ່ແບບຊີ້ ສັງກະສີແບບຂາວໆ ນີ້ທົ່ວໄປນະ ໂດຍທີ່ບໍ່ແມ່ນອາລູຊິງນະ ກະຖືກແຜ່ນໜຶ່ງ 50 ປາຍແຫຼະພີ່ນ້ອງເນາະ. ແຕ່ດຽວນີ້ບ່າວຕ້າກໍບໍ່ໝັ້ນໃຈນະວ່າເທົ່າໃດ. ສ່ວນປູນນີ້ກະປູນແດງນີ້ ສອບໜຶ່ງລະແສນແລ້ວເດ້ພີ່ນ້ອງເນາະ. ປູນຂຽວນີ້ 90 ພີ່ນ້ອງເນາະ 90 95 ແຫຼະ ແລ້ວແຕ່ ຖ້າເຮົາໄປແກ່ເອງເປັນລາຄາໜຶ່ງ ຖ້າວ່າບໍ່ນີ້ກໍອີກລາຄາໜຶ່ງເນາະ. ສ່ວນແຮ່ຊາຍກໍຍັງພໍມີຢູ່. ເອົາ ກະອັນນີ້ເຮົາກໍເວົ້າເກີນໆ ໄວ້ຊື່ດອກ ແຕ່ວ່າທັງນີ້ທັງນັ້ນກໍພຸ້ນແຫຼະ ເຮືອນແລ້ວພຸ້ນແຫຼະພີ່ນ້ອງເນາະ. ໂອ້ ທັງພໍ່ລາວເຮັດກິນເລີຍຊັ້ນນະເນາະ ຄວັນລຸກກົວໆ ຢູ່. ໂອ້ ເຮັດກິນໄວ້ຖ້າລູກລາວວ່າ. ທ່າມກາງສາຍຝົນເລີຍເດ້ພີ່ນ້ອງເນາະ ຄືບ່າວຕ້າເວົ້າແຫຼະ ບໍ່ໄດ້ຕົກ ບໍ່ໄດ້ແຕ່ງເອົາໄດ໋ ຊີວິດຈິງ ຈິງໆ ເລີຍເນາະ. ເພາະວ່າເພິ່ນກໍຄ້າຍໆ ຄືຢູ່ໃນໝູ່ບ້ານກົກກະທັນປີນັ້ນແຫຼະພີ່ນ້ອງເນາະ. ຄືເຮືອນຫຼັງນີ້ກໍໃຫຍ່ກໍຈິງພີ່ນ້ອງເນາະ ນີ້ໆ ເຮືອນຫຼັງນີ້ໃຫຍ່ກໍຈິງ ແຕ່ວ່າມັນຮົ່ວພີ່ນ້ອງເນາະ. ເບິ່ງນີ້ ຫຼັງຄາລາວນະ ອັນນີ້ນະ ຮົ່ວດາວກະປ່ອງກະແປ້ງຢູ່ ເຫັນບໍ່ພີ່ນ້ອງເນາະ. ມັນຮົ່ວມັນສາດໄປ. ແຕ່ພໍ່ເພິ່ນກໍຄົນບ້ານບ່າວຕ້າແຫຼະພີ່ນ້ອງເນາະ ແຕ່ວ່າບ່າວຕ້າກໍບໍ່ຮູ້ແບບວ່າອີ່ຫຍັງເພິ່ນດອກ ເພາະວ່າເພິ່ນກໍລຸ້ນ ລຸ້ນຜູ້ໃຫຍ່ພີ່ນ້ອງເນາະ ກໍເຄີຍໄດ້ຍິນຊື່ຍິນສຽງເພິ່ນຢູ່ ແຕ່ກໍບໍ່ຄ່ອຍຮູ້ແບບສະໜິດສະໜົມເພິ່ນນະ ບໍ່ແມ່ນພີ່ນ້ອງເຮົາແດ່ຊີ້ນະ ກໍຄົນຮູ້ຈັກຄົນບ້ານດຽວກັນ ແລ້ວກໍພີ່ນ້ອງບ້ານດຽວຫັ້ນແຫຼະພີ່ນ້ອງເນາະ ແຕ່ກໍບາບພີ່ນ້ອງເອີຍ ພາກັນນັ່ງໜາວຢູ່ ໄປເນາະ ດຽວຊິເຂົ້າໄປໂອ້ລົມຖາມທາງນ້ອງໆເພິ່ນພີ່ນ້ອງເນາະ ອຸປະກອນການຮຽນແບບໃດແບບໃດເນາະ ຮຽນໄດ້ແຫຼະ. ເບົາລີລາວກໍວ່າລາວຊິເຂົ້າມາຢູ່ພີ່ນ້ອງເອີຍ ແຕ່ວ່າຍັງບໍ່ເຂົ້າມາ ຄືວ່າລາວຊິເຂົ້າມາຫານ້ອງສອງຄົນນັ້ນແຫຼະ. ບ່າວຕ້າກໍຊິໄດ້ຈົບຄລິບນີ້ ຊິໄດ້ກັບອອກໄປກ່ອນລະພີ່ນ້ອງເນາະ. ຕິງຕັງ ຕິງຕັງເນາະ ຕົກບໍ່? ໂພດໂພ ໂພດເຂົາແທ້ວ່າແຕ່ເຊົ້າຈົນຄ່ຳ ນ້ຳອ່າງນ້ຳ ຄືກັນ ຄືກັນ ຢູ່ພີ້ກະຕົກແຮງຂະໜາດ. ກຳລັງໄປເດີ ກຳລັງໄປ ຢູ່ຫຼັກ 9. ໄປເດີພີ່ນ້ອງເນາະ. ໂອ້ ໄມ້ກໍຢ້ານຟ້າລົງຝົນຕົກ. ໄປພີ່ນ້ອງໄປ. ໂອ້ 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 ເບິ່ງເນາະ ດຽວບ່າວຕ້າຊິພາເລາະເບິ່ງເຮືອນຊານບ້ານແປ້ນລາວເນາະ ທີ່ຢູ່ທີ່ເຊົາ ທີ່ພັກທີ່ເຊົາ ທີ່ຊົນດູອາໄສລາວ ພີ່ນ້ອງເອີຍ. ຫຼັງນີ້ນະໃຫຍ່ຢູ່ ແຕ່ວ່າມັນຮົ່ວ ພີ່ນ້ອງເນາະ. ຫຼັງໃຫຍ່ແຕ່ວ່າຮົ່ວ. ຖັງນ້ຳກັບຖັງໃນລະເນາະ. ໂອ້ ທາງທີ່ເຮືອນຊານລານແປ້ນເພິ່ນຢູ່ນີ້ເນາະ. ທາງຕູ້ພໍ່ເພິ່ນກະເຮັດກິນພີ່ນ້ອງເອີຍ. ປ້າ ຄວັນຖ້ວຍຖ້ວຍຢູ່ທາງນີ້ເນາະ. ເຮັດກິນຫຍັງເດ້ນີ້? ໂອ້ຍ ບໍ່ຈາງເບິດແລ້ວບໍ່ ຊີ້ນໝູກະ? ເອີ ບໍ່ມີແນວກັ້ງແນວມຸງອີ່ຫຼີເນາະ. ບໍ່ມີອີ່ຫຼີແລ້ວ. ເຮັດແຫ້ງໄວ້ໃຫ້ເຂົາກິນອີກ. ແມ່ນລະ ແມ່ນລະ. ເຮັດແຫ້ງໄວ້ ຕາກໄວ້. ເຂົາຢາກເອົາປີກນີ້ ເຄື່ອງຄົວ ເສຍດາຍແຕ່ມັນບໍ່ແດດເນາະ. ແຕ່ພີ່ນ້ອງເນາະ ນີ້ແຫຼະ ຕັດພາບມາທາງນີ້ກ່ອນພີ່ນ້ອງເອີຍ. ວ່າກີ້ນີ້ທາງນ້ອງພັດໄຊ ທາງນ້ອງເບວ ພີ່ນ້ອງເນາະ ເຂົ້າມາ. ສະບາຍດີເດີເນາະ. ຂຶ້ນນັ່ງຢູ່ເທິງຖຽງ ມັນສຽງດັງພີ່ນ້ອງເອີຍເນາະ. ຢູ່ນີ້ແຫຼະ ໃຄແດ່. ເອົາມືລົງໂລດບັດນີ້. ຊື່ຈັ່ງໃດກໍ ແຕ່ລະຄົນນີ້ລືມໄປເດ້ນີ້. ຊື່ສອນບໍ່? ເຈົ້າເດ້? ເອົາ ຊື່ອອນ. ແມ່ເດ້ຊະ? ຊື່ພິມພາ. ວ້າວ ຊື່ຄືກັນກັບຫຼານໃນເຮືອນແທ້. ຊື່ພິມພາ. ໄດ້ຍິນແຕ່ພໍ່ວ່າເຈົ້າຄົນບ້ານຫຍັງເກາະ ທາງປູ້ນລາວວ່າ ທາງພະລານພະລີນ. ແມ່ນ ທາງພະລານ. ບ້ານຫຍັງເກາະ? ບ້ານນາມ່ວງລູກ. ບ້ານນາມ່ວງ. ແມ່ນ. ໂອ້ ຄືມາຢູ່ໄກແທ້? ລົງມາຫາເງິນ ມາເອົາລູກເອົາຜົວຢູ່ພີ້ ແລ້ວກໍເລີຍບໍ່ໄດ້ເມືອ. ກໍເລີຍມາຢູ່ພີ້. ໄດ້ຄ່ະ. ຄົນບ້ານນາມ່ວງ ພີ່ນ້ອງເນາະ. ອໍ ໂທ້ ລູກສອງຄົນນີ້ບໍ່ ລູກນະ? ລູກສອງຄົນລູກເອີຍ. ລູກກັບຜົວຄົງຫັ້ນຜູ້ໜຶ່ງ. ແລ້ວເຂົາກໍບໍ່ມີຄືກັນ ຍາມເຂົາມີເຂົາກໍຍື່ນ. ຍາມເຂົາບໍ່ມີເຂົາກໍບໍ່ໄດ້ໃຫ້ ແລະເຂົາກໍໄຮ່ນາຕະກາເຂົາກໍບໍ່ມີ. ໂດຍ. ເຂົາກໍທຸກຍາກ ຜົວເຂົາກໍໄປຫາເປັນກຳມະກອນຄືກັນ. ເປັນ 10 ເປັນ 20 ລູກເອີຍ. ໂດຍ ເບິ່ງ ຂໍອະນຸຍາດນະ ໜີບໄມນີ້ ຈະໜີບໃສ່ລົດກໍໄດ້. ເນາະ ເຮົາກໍບໍ່ໄດ້ ຄືຖາມແລ້ວ ຖ້າພໍ່ເພິ່ນເອົາໄປເອົາມາ ແລ້ວຄົນບ້ານດຽວກັນບາດນີ້. ເອົ້າ ໂອ້ ວ່າ ເພິ່ນຄົນບ້ານໂຄກປະຫວາຍ ເພິ່ນວ່າ. ກໍຄືໄປພໍ້ກັນເທົ່າໃດ ຈັ່ງວ່າມາປະຈົບ ມາປະຈວບຢູ່ນຳກັນຈັ່ງຊີ້. ເພື່ອນຫັ້ນ ຕະກີ້ຫັ້ນ ເພື່ອນຫັ້ນມາຢູ່ນຳນ້າສາວລູກເອີຍ ຢູ່ນຳນ້າສາວ ນ້າສາວເພິ່ນນະ ແລະບາດນີ້ຫຼັງຈາກຢູ່ນຳນ້າສາວແລ້ວ ຜົວຂອງນ້າສາວຫັ້ນເສຍ. ແລະນ້າສາວເພິ່ນຫັ້ນກັບໄປເມືອຢູ່ບ້ານໂຄກ. ແລະເພື່ອນຫັ້ນບໍ່ເມືອບາດນີ້ ເພື່ອນບໍ່ເມືອ ແລະເພື່ອນກໍເລີຍປຸກຕູບຢູ່ກັບຂ້ອຍນີ້ ມາເອົາກັບຂ້ອຍນີ້. ແມ່ນີ້ກໍໄປຫາເງິນ ຕະກີ້ກໍປະລູກໄປຫາເງິນ ລູກຍັງນ້ອຍໆ ປະລູກແລ້ວກໍພາກັນໄປຫາເງິນ ແລ້ວກໍສະຫຼົບພົບພໍ້ ແລ້ວກໍມາເອົາກັນ. ເນາະ ແຕ່ງງານແຕ່ງດອງກັນຍັງ? ບໍ່ ບໍ່ໄດ້ແຕ່ງລູກເອີຍ ບໍ່ໄດ້ແຕ່ງ. ມັນບໍ່ມີເດ້. ພໍພື້ນພໍ່ລະກໍບໍ່ມີ ບັດນີ້ແມ່ນີ້ກໍບໍ່ມີ ກໍເລີຍວ່າເຈົ້າກໍບໍ່ມີ ຂ້ອຍກໍບໍ່ມີ ກໍເລີຍຈາວກັນ ກໍຢູ່ໄປແບບນີ້ ຢູ່ເພື່ອລູກ ຢູ່ຄວາມຮັກແພງກັນ. ແມ່ນ ຢູ່ຄວາມຮັກແພງກັນ ທຸກຍາກກໍພາກັນເຮັດ ພາກັນຫາ. ໂດຍ. ນີ້ແຫຼະ ລາວກໍຫາ ຂ້ອຍກໍຫາ. ດຸຢູ່ ພໍ່ເພິ່ນກໍໄດ້ເນາະ. ແມ່ນ ລາວກໍບໍ່ໄດ້ວຽກ ລາວກໍໄປຢູ່ ລາວກໍບໍ່ໄດ້ຕິລູກເອີຍ. ຄືເຈົ້ານະເຮັດວຽກຫຍັງເຈົ້າ? ຂ້ອຍຫັ້ນ ແມ່ກໍໄປຫາໜໍ່ໄມ້ ຫາຂຸດຈິລໍ ຍາມເຂົາຈ້າງດຳນາກໍໄປດຳນາ ຍາມເຂົາຈ້າງລົກກາກໍໄປລົກກາ ຍາມເຂົາຈ້າງກ່ຽວເຂົ້າກໍໄປ. ໄປ ແຕ່ເຮັດແນວໃດມັນບໍ່ມີລູກ ພໍໄດ້ແຕ່ຊື້ກິນ ຊື້ແນວຢູ່ແນວກິນ ເຂົ້ານ້ຳຈຳປາ ໝາກພິກ ປາແດກ ແປ້ງນົວນີ້ແຫຼະ. ໂດຍ ໂດຍ ບັດຄືນ້ອງສອງຄົນນີ້ຍັງຮຽນຢູ່ແມ່ນບໍ່? ແມ່ນ ຍັງຮຽນ. ຮອດ ປໍໃດ ປໍໃດແລ້ວນີ້? ບອກບ່າວໂລດນີ້. ປໍ 2. ປໍ 2 ເຈົ້າເດ້? ປໍ 3. ປໍ 3. ນຸ່ງເສື້ອນຸ່ງໄປໂຮງຮຽນຊື້ແລ້ວບໍ່ເຮີ້ຍປີນີ້? ຍັງ. ຍັງບໍ່ຊື້ຢູ່. ບໍ່ມີລູກເອີຍ ບໍ່ມີ. ໃກ້ແລ້ວນີ້ ວັນທີຫຍັງເພິ່ນເປີດຮຽນນີ້? ວັນທີ 1. ວັນທີ 1. ເດືອນ 9. ວັນທີ 1 ເດືອນ 9 ຫັ້ນ ກໍເດືອນຊິມານີ້ແລ້ວ. ເດືອນນີ້ເດືອນ 8 ພີ່ນ້ອງເນາະ. ເດືອນຊິມາເດືອນ 9 ກໍລົງໂຮງຮຽນແລ້ວບາດນີ້. ຈັກຊິໄດ້ເຂົ້າຫຼືບໍ່ ຈະວ່າແມ່ຫັ້ນອຸກໃຈຢູ່ດຽວນີ້. ກໍຊິບໍ່ໄດ້ເຂົ້າຫັ້ນເດີລູກເອີຍ ບໍ່ມີເງິນຄ່າໂຮງຮຽນ. ປີກາຍນີ້ຫັ້ນ 180,000 ປີກາຍນີ້ຫັ້ນກໍຈົນໝົດເດືອນ ເພິ່ນຖາມແລ້ວຖາມອີກ ຖາມແລ້ວຖາມອີກ ບໍ່ມີເງິນໃຫ້ເພິ່ນເດ້ ຈົນວ່າ ໂອ້ຍ. ບາດນີ້ຫັ້ນ ຄືນີ້ຫັ້ນ ຈັກຊິໄດ້ເຂົ້າຫຼືບໍ່ ປີນີ້ຈັກເທົ່າໃດ ປີນີ້ຫາ ບໍ່ຮູ້. ເພາະວ່າຊິນກໍຍັງບໍ່ມີ ເກີບກໍຍັງບໍ່ມີ ກະເປົາກໍຍັງບໍ່ມີ. ບັດນີ້ປຶ້ມຊໍແຮງໄກ ຍັງບໍ່ມີເບິດເລີຍຈັກຢ່າງ. ແລະເຈົ້າວ່າບອກລູກວ່າປີນີ້ຈັກຊິໄດ້ເຂົ້າຫຼືບໍ່ ລູກເອີຍ ວ່າແມ່ບໍ່ມີ. ເຮັດແນວໃດກໍບໍ່ມີ ເຮັດແນວໃດ ເມື່ອຍແຕ່ຫາ ເມື່ອຍແຕ່ຄົ້ນຄວ້າແຫຼະ ບໍ່ມີລູກເອີຍ. ເພາະວ່າສິ່ງທີ່ແມ່ລາວເວົ້າມາໂຕນີ້ ລ້ວນແລ້ວແຕ່ວ່າມັນຈຳເປັນຕ້ອງໄດ້ຊື້ໄດ້ໃຊ້ເດ້. ໂດຍ ໃນອຸປະກອນການຮຽນເນາະ. ໂດຍ. ບໍ່ວ່າຊິອຸ້ມມາໃສ່ມືຍັງໆໆໄປປຶ້ມນີ້ກໍໄດ້ ຟ້າລົງຝົນຕົກຊີ້ພີ່ນ້ອງເນາະ. ແມ່ນ ຖົງເສື້ອນີ້ບໍ່ຕ້ອງໄດ້ຊື້ຫັ້ນນະ. ໂດຍ. ມິກຊອມຕ້ອງມີເນາະ ເຮົາເປັນນັກຮຽນຫັ້ນນະ. ແມ່ນ. ວ່າແຕ່ວ່າຄືເຂົ້າຄືນ້ຳນີ້ກໍຊື້ເດືອນຊົນເດືອນບໍ່? ບໍ່ວ່າແຕ່ວ່າຊົນ ຊື້ ສົມມຸດວ່າຊື້ຄືມື້ນີ້ນີ້ ມື້ອື່ນນີ້ກໍ ມື້ອື່ນມື້ຮືກໍຊື້ອີກ. ເພາະວ່າມັນບໍ່ຫຼາຍເດ້ລູກເອີຍ ເງິນບໍ່ຫຼາຍເດ້. ສົມມຸດວ່າສອບໜຶ່ງນີ້ຫັ້ນ 700,000 ນີ້ 750,000 ນີ້. ບັດນີ້ສົມມຸດວ່າເຮົາຊື້ນີ້ມີເງິນເທົ່ານັ້ນ ບັດໄປຊື້ເບິດແລ້ວ ບັດນີ້ລູກເດ້ບັດນີ້. ແບບນີ້ຫັ້ນ ມັນບໍ່ໄດ້ວ່າເປັນລ້ານເປັນແສນ ແບບຄືໝູ່ ສົມມຸດວ່າ ບໍ່ແມ່ນວ່າໄດ້ 2 ລ້ານ 3 ລ້ານ ບໍ່ເຄີຍມີ. ໂດຍ ໂດຍ. ບໍ່ເຄີຍມີເງິນ 2-3 ລ້ານ. ບໍ່ເກີນ 300,000 ຫຼື 200,000 ເທົ່ານັ້ນ. ສຸດຫຼາຍແລ້ວເນາະ. ແມ່ນ. ຄືແບບເມື່ອວານນີ້ກະມີເງິນແສນດຽວ. ພໍດີບ່າວລີກັບ ອັນນ່າ ບ່າວຕຽງທອງມາຄືນນີ້ ເພິ່ນເອົາໃຫ້ ເພິ່ນມາຊ່ອຍ 1,000 ກະໄລ່ເປັນເງິນກີບເຮົາກະປະມານ 6-7 ແສນນີ້ແຫຼະລູກເອີຍ. ພໍໄດ້ເຕີກັນເນາະ. ແມ່ນ. ແລ້ວກະເກັບໄວ້. ເຄີຍບໍ່ ຈົນແບບຂັ້ນວ່າພາລູກອົດ? ເຄີຍອົດ ອົດນີ້ຝົນຕົກຫວ່າງນີ້ນະ ຫວ່າງເດືອນຫຼັງນີ້ນະ. ຝົນຕົກນຳໆ ນຳໆນີ້ ບໍ່ໄດ້ກິນເຂົ້າຫ້າມື້ພຸ້ນ. ຖາມໂລດພໍ່ຫາ. ມີແຕ່ພາກັນກິນຫຍັງຊັ້ນ? ກິນໜໍ່ໄມ້ຫັ້ນແຫຼະ. ກິນໜໍ່ໄມ້ໃນຕອກ ແລ້ວກໍໄປຂາຍໜໍ່ໄມ້ໄດ້ເທື່ອລະ ສົມມຸດວ່າຈັກຖົງນີ້ ຖົງໜຶ່ງ 10,000 ນີ້ ໄດ້ຫ້າຖົງກໍໄດ້ 50 ກໍພໍໄດ້ຊື້ເຂົ້າໃຫ້ລູກ. ອໍ ແລ້ວກໍແມ່ນີ້ກໍອົດ ກໍພໍ່ຫັ້ນກໍຫິວ ບໍ່ໄດ້ກິນລູກເອີຍ. ສູ້ໆເນາະ ຕົ້ນທຶນຊີວິດຄົນເຮົາມັນບໍ່ຄືກັນໄດ໋. ໂດຍ. ຫາເຊົ້າກິນຄ່ຳພີ່ນ້ອງເນາະ. ຫາຕອນນີ້ກິນຕອນນີ້ໂລດລະ. ແມ່ນ. ບໍ່ໄດ້ວ່າຫາເຊົ້າກິນຄ່ຳ ບໍ່ພໍຊິໄດ້ເກັບໄດ້ອອມ. ເຂົາອັນບ່າວອັນນັ້ນມາໃຫ້ເມື່ອກີ້ນີ້ ແມ່ກໍດີໃຈນຳ ໂອ້ຍ ບ່າວນິວເນາະ. ແມ່ນ ດີໃຈສຸດແຕ່ດີໃຈລູກເອີຍ ວ່າ ໂອ້ຍ ມະແລງນີ້ຊິໄດ້ນອນຫຼັບຢູ່ແລ້ວວ່າ. ບໍ່ເຄີຍມີຜູ້ໃດໃຫ້ຈັ່ງຊີ້ ບໍ່ເຄີຍມີລູກເອີຍ ຢູ່ນີ້ບໍ່ເຄີຍມີຜູ້ໃຫ້ເອົາເຂົ້າວ່າເປັນຊອບ ເງິນເປັນລ້ານ ອັນນີ້ຫັ້ນ ເງິນນີ້ຫັ້ນ ບ່າວນັ້ນມາເມື່ອກີ້ນີ້ກະ ເພິ່ນກະເອົາໃຫ້ 1,100,000 ລູກ. ບ່າວນິວ ບ່າວນິວ ແມ່ ບ່າວນິວເອົາໃຫ້ ທີມງານດຽວກັນນີ້ແຫຼະ ເນາະ ລົງມາໄລ່ຫຼັງກັນ ກະດີໃຈນຳແລ້ວລູກເອີຍ ຈະວ່າສຸດແຕ່ວ່າ ໂອ້ຍ ດີໃຈແລ້ວ ຢູ່ນີ້ບໍ່ເຄີຍໄດ້ຈັບເງິນເປັນລ້ານເປັນແສນ ຄັນວ່າເຂົາວ່າ ເງິນຫັ້ນ 30 ລ້ານ 40 ລ້ານ ຈັກແບບໃດ ແມ່ຫັ້ນບໍ່ເຄີຍເຫັນເງິນ 30 ລ້ານ 40 ລ້ານ ບໍ່ເຄີຍມີ. ພຸ້ນແຫຼະ ຖ້າເອົາລູກສາວໃຫຍ່ພຸ້ນແຫຼະເນາະ. ໂດຍ ລູກສາວໃຫຍ່ກໍ ໂອ້ຍ ລູກຈັກຊິຍາມໃດ ຄັນວ່າລູກຄືສົງສານແມ່ກໍ ຄັນບຸນເຮົາກໍສາທຸ ຄັນບຸນເຮົາບໍ່ມີກໍຄືວ່າເດ້ ໄປລູກຜົວກໍແລ້ວເນາະ. ແມ່ນ ເຈົ້າຊິໄປຫ້າມເຂົາໄດ້ນະ ວາສະໜາໃຜມັນ. ຢາກຮຽນຈົນຈົບຢູ່ບໍ່ນ້ອງ? ບໍ່ ຢາກເປັນຫຍັງເຈົ້າ? ຈຳຮຽນຈົບມາ ຢາກເປັນຄູ. ຢາກເປັນຄູ. ເຈົ້າເດ້? ເປັນຄູ. ຢາກເປັນຄູ. ເປັນຈັ່ງໃດຄືວ່າຢາກເປັນຄູ? ຮະ? ຢາກສອນນັກຮຽນ. ຢາກສອນນັກຮຽນ. ໂອ້ ຢາກສອນນັກຮຽນເວີຍ. ບໍ່ຢາກເປັນບໍ່ ສາວຕຳຫຼວດ ສາວທະຫານ? ຄັນມັນເປັນໄປໄດ້ກໍໃຫ້ເປັນ ໃຫ້ເປັນຫັ້ນແຫຼະລູກເອີຍ ເປັນທະຫານ ເປັນຕຳຫຼວດ ເພື່ອຊິຮຽນຈົບເນາະ ອີກຍາວໄກຢູ່. ແມ່ນ ເພື່ອຊິຮຽນຈົບ ຄວາມຝັນເພິ່ນດອກ. ແຕ່ວ່າຈັ່ງໃດຊະ ມື້ນີ້ບໍ່ໄດ້ຫຍັງໄປຂາຍບໍ່ເອີຍ ມື້ນີ້? ຝົນຕົກເນາະ ໄປຫາຫຍັງບໍ່ໄດ້. ຢາກໃຫ້ມາຄູ່ມື້ ຢາກໃຫ້ມາດຸຢູ່ບໍ່ນີ້? ຍັງມາ ຍັງໃຫ້ມາຢູ່ບໍ່ນີ້? ໃຫ້ມາວ່າຊິ. ຈື່ໃຜແດ່ແລ້ວທີ່ມາຫາ? ມີ ຮະ? ມາ ບ່າວລີ ບ່າວບີ ບ່າວຕຽງທອງ ແລ້ວກະ ບ່າວຕຽງທອງ ບ່າວຍາວ ບ່າວຍາວ ບ່າວຕູນ ບ່າວຕູນ ບ່າວບີ້ ບ່າວບີ້ ບ່າວບີ້ກຳລັງຊິມາກັບບ່າວລີ. ອັນນັ້ນບ່າວພັດໄຊກັບເມຍເພິ່ນເດີ. ພັດໄຊກັບນ້ອງເບວ. ໂດຍ ເຮົາຊື່ຕ້າ. ຈຳງ່າຍໆ ແລະ ກີຕາຕ່ອຍນີ້ແຫຼະ. ຖາມພໍ່ເຈົ້າ ຖ້າບໍ່ຮູ້ ພໍ່ເຈົ້າລາວຊິຮູ້ຢູ່ດອກ. ແມ່ບໍ່ໄດ້ຮູ້ໄປເລີຍເດ້ ແມ່ໄດ້ຫັ້ນບໍ່ຈັກ ທໍ່ແຕ່ພວກ FC ເພິ່ນແຫຼະລາຍງານວ່າຜູ້ນັ້ນຜູ້ນີ້ມາ. ໂດຍ ໂດຍ ແມ່ແຮ່ງບໍ່ຮູ້ຫຍັງ ບໍ່ຮູ້ເນາະ ແຕ່ໂທລະສັບແມ່ຍັງຫຼິ້ນບໍ່ເປັນແລ້ວໂລດ. ໂທລະສັບກໍບໍ່ ວ່າແຕ່ຊັ້ນຊີ້ດອກ ໄຟຟ້າຕໍ່ມາໃຫ້ໃສ? ໄຟຟ້າຫັ້ນໃນຕໍ່ນຳນີ້ເດ້. ເພາະວ່າແມ່ບໍ່ໄດ້ຕໍ່ລູກ ເພາະວ່າ ອັນນີ້ມັນເປັນດິນຈັດສັນບໍ່ ດິນຫຍັງ? ບໍ່ ມັນເປັນດິນເຂົາເຈົ້າ. ເປັນດິນເຂົາເຈົ້າ. ເພາະວ່າບໍ່ແມ່ນວ່າແມ່ຕໍ່ໄຟອັນນີ້ຫັ້ນ ເຂົາລະອີ່ຕົນເດ້ ເຂົາມາເບິ່ງເຫັນແມ່ນີ້ຢູ່ມືດ ແລະບາດນີ້ຫັ້ນມັນຢູ່ປ່າແດ່. ລາວລະວ່າຢ້ານ ຍ່ຽວງູກະປ້ອມມາຫຍັງນີ້ແຫຼະ ລາວວ່າຫັ້ນ ຢ້ານຕາບໍ່ເຫັນ ໜຶ່ງມາກະ ລາວກະເລີຍວ່າ ໂອ້ຍ ຊິຕໍ່ໄຟໃຫ້ເຈົ້າເດີ ລາວວ່າ ເງິນຄຳແລ້ວແຕ່ເຈົ້າຄິດເຫັນ. ແລະບາດນີ້ຫັ້ນ ເດືອນຫຼັງນີ້ຫັ້ນ ແມ່ເອົາໃຫ້ຢູ່ 100,000 ເດືອນນີ້ລະບໍ່ໄດ້ໃຫ້ລູກເອີຍ ແມ່ບໍ່ມີ. ແລ້ວກະຄືກັນກັບ ແມ່ນ ທີ່ດິນເດ້ ທີ່ດິນ ດິນນີ້ຫັ້ນກະຂໍຢູ່ ອາໄສຢູ່ນຳເພິ່ນ. ດິນນີ້ຫັ້ນ ຖ້າວ່າເຈົ້າຂອງເຂົາ ສົມມຸດວ່າເຂົາຢາກຮ້າຍ ມັນເປັນດິນທະນາຄານໄດ໋ລູກ ອັນນີ້ຫັ້ນໄດ໋ ເພາະວ່າເຂົາເຈົ້າຢຸດເດ້ ເພາະວ່າເຂົາຂາຍໃຫ້ທະນາຄານ ແລ້ວເຂົາສົ່ງເງິນ ສົ່ງໝວດເງິນຫາບໍ່ເບິດ ແລ້ວເຂົາກໍເລີຍຢຸດເອົາ ແລ້ວແມ່ກໍຂໍອາໄສຢູ່ນີ້. ຖ້າວ່າເພິ່ນເວົ້າວ່າ ໜີເດີ ແມ່ກໍຊິໄດ້ໜີ ແລ້ວຈັກຊິໄປຢູ່ໃສລະບາດນີ້. ໂດຍ ສະບາຍດີທ່ານ ໂດຍ ໂດຍ ໄປໆ ຊະພີ່ນ້ອງເນາະ. ໂດຍ ໂດຍ ພີ່ນ້ອງເນາະ ກໍລົງຝົນຕົກລຳບາກໄປມາກໍໄດ້. ເອົາ ຈັ່ງໃດກໍຂອບມຸກຂອບໃຈຫຼາຍໆ ພີ່ນ້ອງເນາະ ທີ່ເຂົ້າມາເບິ່ງມາຊົມ ແລ້ວກໍບໍ່ກົດຂ້າມໂຄສະນາ. ຫາກວ່າເວົ້າຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆເດີ ພີ່ນ້ອງເດີ. ນ້ອງເພິ່ນກໍໃຫ້ ນ້ອງເພິ່ນຫາກິນເຂົ້າກິນນ້ຳກ່ອນ ພີ່ນ້ອງເນາະ ຄືບ່າວຕ້າວ່າແຫຼະ ບໍ່ໄດ້ມີຫຍັງມາຝາກມາຕ້ອນນ້ອງເພິ່ນ ບາບສົງສານຢູ່. ວ່າຫັ້ນກໍລົດຄານີ້ແຫຼະພີ່ນ້ອງ ອຶກທຶກເນາະ. ໄປຊະພີ່ນ້ອງ ຢູ່ດີມີແຮງ ລ່ຳລວຍເງິນທອງເບິດສູ່ຄູ່ສູ່ຄົນ. ທ້າຍຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ບາຍບາຍ.